ສະບາຍດີ. ຢູ່ໃນວິດີໂອນີ້ ຂ້າພະເຈົ້າຈະມາແນະນຳບັນດາທ່ານກ່ຽວກັບວິທີການສ້າງບັອກເຕີມຂໍ້ມູນເນາະ ຫຼືວ່າຟອມເຕີມຂໍ້ມູນ. ໂຕນີ້ຈະເໝາະສົມກັບບັນດາທ່ານໃດທີ່ເຮັດວຽກກ່ຽວກັບການເກັບກຳຂໍ້ມູນເນາະ ເຊິ່ງມັນຈະຊ່ວຍໃຫ້ເຮົາເຕີມຂໍ້ມູນໄດ້ຢ່າງງ່າຍດາຍເນາະ. ຍົກຕົວຢ່າງ ຄືຢູ່ໃນຂ້າພະເຈົ້າຕົວຢ່າງວ່າເຮົາຢາກເຕີມຂໍ້ມູນເຊັ່ນນີ້ເນາະ ໃນຈຳນວນ 100 ຄົນ ຫຼື 1000 ຄົນ. ປົກກະຕິ ຫຼື ທຳມະດາແລ້ວ ເຮົາຕ້ອງໄດ້ເຕີມເຂົ້າເທື່ອລະແຖວລະແຖວ ຫຼື ແຮງໄປກວ່ານັ້ນເນາະ. ເຮົາຈະໜັກໄປກວ່ານັ້ນ ເຮົາກໍຈະມີ ບາງຄັ້ງຂໍ້ມູນເຮົາຈະມີຫຼາຍເນາະ ຈະມາຍາວມາພີ້ລະເນາະ ຈົນວ່າເລື່ອນໄປໜ້າໃໝ່ພຸ້ນລະເນາະ ຈະເຮັດໃຫ້ການເຕີມຂໍ້ມູນຊັກຊ້າທີ່ສຸດ. ເພາະສະນັ້ນ ຈະສ້າງບັອກຂຶ້ນມາ ຢ່າງເຊັ່ນ ໂຕນີ້ນະ ເຮົາມາເບິ່ງຂໍ້ມູນນີ້ນະ ຂໍ້ມູນໂຕນີ້ຈະມີຊື່ ນາມສະກຸນເນາະ ບ້ານ ເມືອງ ແຂວງ ຊັ້ນຮຽນເນາະ. ອັນນີ້ເຮົາຍົກຕົວຢ່າງວ່າເອົາຂໍ້ມູນຂອງນັກຮຽນ ແລ້ວບັດນີ້ເຮົາມາເບິ່ງບັອກທີ່ເຮົາສ້າງມາ ຈະມີຂໍ້ມູນເຕັມຄົບຄືກັນນະ. ເພາະສະນັ້ນມັນງ່າຍຢູ່ບ່ອນໃດ? ເພາະສະນັ້ນເຮົາພຽງແຕ່ຕື່ມເຂົ້າຂໍ້ມູນເຂົ້າຕາມນີ້ເລີຍນະ ແລ້ວມັນກະ ຂໍ້ມູນເຮົາຈະລິງໄປໃສ່ຕາລາງທີ່ເຮົາສ້າງໂຕນີ້ນະ ໂດຍກົງເລີຍນະ. ຍົກຕົວຢ່າງ ປັດຈຸບັນເນາະ ຂ້າພະເຈົ້າຢາກເຕີມຂໍ້ມູນເຂົ້ານີ້ແຫຼະ ຊື່ ນາມສະກຸນ ຂ້າພະເຈົ້າຕົວຢ່າງ ທ້າວດຳເນາະ ນາມສະກຸນ ພອນວິໄລ ອາຍຸ 25 ວັນເກີດກະສົມມຸດວ່າດົງໂດກເນາະ ດົງໂດກ ເມືອງໄຊທານີນະ ແລ້ວກະນະຄອນ ຄັບ ນະຄອນຫຼວງເນາະ ຂ້າພະເຈົ້າຂຽນຫຍໍ້. ຊັ້ນຮຽນເດ ເຮົາໃສ່ ມ.5 ເນາະ. ເວລາຂຽນນີ້ເນຍ ກົດເອັນເຕີປັບ ແນ່ ຂໍ້ມູນເຮົາຈະມາຕາມນີ້ເລີຍເນາະ. ບັນດາທ່ານສັງເກດ ຂໍ້ມູນເຮົາຈະມາຄົບຕາມນີ້ເລີຍນະ ນີ້ ຈະມາຄົບຕາມ ຖືກຕ້ອງຕາມຕາລາງເຮົາເລີຍ. ແລະ ຜູ້ທີສອງ ຖ້າຕ້ອງການພິມຜູ້ທີສອງ ເຮົາກໍພິມເຂົ້າໄປເລີຍເນາະ ຢ່າງທ້າວຫຍັງ ທ້າວພອນ ຕົວຢ່າງວ່ານາມສະກຸນ ອັນນີ້ຂໍອະນຸຍາດເນາະ ຖ້າບໍ່ຖືກນາມສະກຸນຜູ້ໃດ ພົມວິໄລ ອາຍຸ 30 ບ້ານເກີດກະບ້ານນາຄຳເນາະ ຕົວຢ່າງວ່າເດີ ເມືອງໄຊສົມບູນເນາະ ບໍ່ຮູ້ວ່າມີບໍ່ເນາະ ແຂວງໄຊສົມບູນເນາະ. ອັນນີ້ຂ້າພະເຈົ້າຍົກຕົວຢ່າງຈັ່ງຊີ້ ຊັ້ນຮຽນ ມ.7 ນະ ເຮົາກົດເອັນເຕີປຶບ ແນ່ ເຮົາຈະສັງເກດເລີຍ ຂໍ້ມູນຈະມາອັນທີສອງເລີຍເນາະ. ແລ້ວບັດນີ້ ຖ້າຂໍ້ມູນເຮົາຫຼາຍກວ່ານີ້ ເຮົາກໍຈະສາມາດຄົ້ນຫາຂໍ້ມູນໄດ້ເນາະ. ແຕ່ລາຍລະອຽດແລ້ວ ຂ້າພະເຈົ້າຈະໄປແນະນຳບັນດາທ່ານສ້າງຕາລາງແບບຂ້າພະເຈົ້າສ້າງມານີ້ເນາະ ເພື່ອເຕີມຂໍ້ມູນນະ. ເອົາ ເຮົາໄປກັນເລີຍເນາະ ໄປຊົມກັນເລີຍ. ທຳອິດຂ້າພະເຈົ້າຂໍໂຕນີ້ອອກກ່ອນເນາະ ເພື່ອຈະໄດ້ແນະນຳ ມາຊີດຕົວຢ່າງຂອງເຮົາ. ປັດຈຸບັນຂ້າພະເຈົ້າມີຂໍ້ມູນໂຕນີ້ນະ ຊື່ ນາມສະກຸນ ແລ້ວກະມີອາຍຸນະ ອາຍຸ ແລ້ວກະຊັ້ນ ບ້ານເກີດນະ ບ້ານເກີດ ແລ້ວກະມີເມືອງ ແຂວງນະ ເມືອງ ແຂວງ ແລ້ວກະຊັ້ນຮຽນນະ ຊັ້ນຮຽນ. ຂ້າພະເຈົ້າຍົກຕົວຢ່າງ ທຳອິດບັນດາທ່ານເຂົ້າມານີ້ນະ ບັນດາທ່ານຈະເລືອກໂຕນີ້ ຖ້າຊິເອົາ ເລືອກຂໍ້ມູນເທົ່ານີ້ ເລືອກປຶບ ທ່ານຕ້ອງສ້າງໂຕນີ້ເປັນເທເບິນ ຫຼືວ່າເປັນຕາລາງນະ. ວິທີສ້າງກໍທ່ານສາມາດຄລິກ ເລືອກອິນເສີດນີ້ນະ ອິນເສີດ ແລ້ວມາເລືອກເທເບິນນະ ກົດເທເບິນປຶບ ມັນຈະອອກ ປາກົດຕາລາງນ້ອຍໆນີ້ໃຫ້ເຂົ້າມາເລີຍເນາະ. ໂຕນີ້ເຮົາຈະມີໃຫ້ສອງແບບເນາະ ໂຕນີ້ແຫຼະ ໂຕນີ້ມັນຈະມີໝາຍນ້ອຍໆຢູ່ລຸ່ມ ຖ້າເຮົາບໍ່ຕິກເອົາ ດຽວ My table has headers ໝາຍຄວາມວ່າຖ້າຕາລາງເຮົາສ້າງມີຫົວຕາລາງລະນະ ເຮົາຈະບໍ່ເລືອກໂຕນີ້ນະ ແຕ່ຖ້າຍັງບໍ່ທັນມີ ແມ່ນເຮົາຈຳເປັນຕ້ອງໄດ້ຕິກເອົາໂຕນີ້. ຍົກຕົວຢ່າງ ເຮົາຄລິກປຶບນະ ມັນຈະມີອັນນີ້ເດ້ ເຂົາເອີ້ນວ່າເປັນຕາລາງທີ່ເຮົາເອີ້ນວ່າເປັນເຮດເດີຂອງມັນ ທີ່ເຮົາສ້າງໄປລະນະ ເຮົາມີລະນະ ມັນຈະເປັນແບບນີ້. ແຕ່ກົງກັນຂ້າມ ຖ້າຍັງບໍ່ທັນມີນະ ເຮົາກໍຈະເລືອກອິນເສີດຄືເກົ່ານະ ເລືອກປຶບ ເຮົາຕ້ອງຕິກເອົາໂຕນີ້ ເພື່ອເອົາຫຍັງ ເພື່ອເອົາເຂດທີ່ເຮົາເລືອກນີ້ເປັນຫົວຂອງຕາລາງເລີຍນະ ປຶບ ແນ່ ມັນຈະໂຊອອກມາຄືຊື່ນາມສະກຸນໃຫ້ເຮົາແບບນີ້ນະ. ແລະ ອີກວິທີໜຶ່ງ ຖ້າວິທີເຮົາໃຊ້ຄີລັດ ເຮົາກໍຈະທາສີປຶບ ເຮົາຈະກົດຄອນໂທຣ T ມັນກໍຈະໂຊຕາຕະລາງນີ້ເຊັ່ນກັນນະ. ກົດເລືອກ ໂອເຄ ປຶບ ຈະໄດ້ມາແບບນີ້. ແລ້ວຂັ້ນຕອນຕໍ່ໄປ ໃຫ້ບັນດາທ່ານເຂົ້າມານີ້ ສັງເກດນະ ເຄື່ອງໝາຍນ້ອຍໆນີ້ ເປັນສາມແຕ້ນ້ອຍໆ ຄລິກເຂົ້າມານີ້ ບັນດາທ່ານເລື່ອນມາໃສ່ more comments ຕົວນີ້ ຄລິກປັບເຂົ້າມາ ມານີ້ ບັນດາທ່ານຈະມານີ້ນະ ມາຄລິກໃສ່ນີ້ ສາມແຈນີ້ ອອກມາໃຫ້ບັນດາທ່ານມາເລືອກຕົວນີ້ comments not in the ribbon ນະ ຄລິກປຶບ ບັນດາທ່ານເລື່ອນລົງມານະ ເລື່ອນຊອກຄຳວ່າ from ນະ ເຊິ່ງຂຶ້ນຕົ້ນດ້ວຍຕົວອັກສອນ F ນະ ເລື່ອນຂຶ້ນມາປຶບ EF ນີ້ ອາດຈະມາເຫັນຢູ່ນີ້ ເຮົາກໍຄລິກເລືອກນະ ແລ້ວມາກົດເພີ່ມນີ້ນະ ເພີ່ມປຶບ ນະ ມັນຈະໂຊຂຶ້ນມານີ້ນະ ແລ້ວເຮົາມາເລືອກໂອເຄ ກົດໂອເຄປັບ ເຮົາຈະສັງເກດເຫັນມີເຄື່ອງໝາຍນີ້ປາກົດຂຶ້ນມານະ ເຄື່ອງໝາຍຕົວນີ້ເຊິ່ງເມື່ອກີ້ຍັງບໍ່ທັນມີນະ ເຄື່ອງໝາຍຕົວນີ້ໄດ້ເປັນເຄື່ອງໝາຍທີ່ເຮົາຈະໃຊ້ງານມັນນະ. ບາດນີ້ຂັ້ນຕອນຈະສ້າງເອົາເຕີມຂໍ້ມູນເຂົ້າຕາຕະລາງງ່າຍໆເລີຍເນາະ ບັນດາທ່ານພຽງແຕ່ຄລິກໃສ່ນີ້ນະ ຄລິກໃສ່ເຊວໃດກໍໄດ້ນະ ແຕ່ວ່າຖ້າວ່າຄລິກໃສ່ບ່ອນອື່ນຈະບໍ່ຂຶ້ນມານະ. ສົມມຸດວ່າຄລິກໃສ່ບ່ອນນີ້ ຈະກົດແບບນີ້ມັນຈະບໍ່ຂຶ້ນມານະ ແຕ່ບັນດາທ່ານຕ້ອງຄລິກໃສ່ນີ້ ເຊວໃດເຊວໜຶ່ງໄດ້ ແລ້ວໃຫ້ເລືອກຕົວນີ້ປຶບ ໂຊເລີຍຕາຕະລາງນະ ຈະໂຊຕາຕະລາງທີ່ເຮົາຈະເຕີມຂໍ້ມູນເຂົ້າໄປເລີຍ ຫຼືວ່າເປັນບັອກໜຶ່ງນະ. ນີ້ເຮົາກໍເຕີມເຂົ້າໄປເລີຍນະ ຂ້າພະເຈົ້າຍົກຕົວຢ່າງເຕີມທ້າວພອນນະ ສອນວິໄລນະ ອາຍຸ 30 ບ້ານ ເຮົາມີນັກຮຽນເນາະ ເຮົາອາຍຸ 18 ຊະເນາະ 18 ບ້ານເກີດກະຕານມີໄຊນະ ຕານມີໄຊ ເມືອງໄຊທານີ ແຂວງກະນະຄອນຫຼວງນະ ຂ້າພະເຈົ້າຍົກຕົວຢ່າງ ຊັ້ນຮຽນ ມ.7 ນະ ກົດເອັນເຕີປັບ ຂໍ້ມູນກໍຈະອອກມາເລີຍນະ ນີ້ເຮົາຈະສັງເກດເຫັນວ່າທ້າວພອນ ແລ້ວກໍນາມສະກຸນສອນວິໄລນະ ອາຍຸ 18 ປີ ບ້ານຕານມີໄຊ ໄຊທານີ ນະຄອນຫຼວງວຽງຈັນ. ຖ້າຕ້ອງການຜູ້ທີສອງກໍໃສ່ທ້າວຄອນນະ ນາມສະກຸນນີ້ ສີສະຫວັດນະ ສົມມຸດວ່າໃນນີ້ນະ ອາຍຸ 15 ປີ ບ້ານເກີດນາຕານ ເມືອງຊຳເໜືອ ສົມມຸດເນາະ ຍົກຕົວຢ່າງ ຊຳເໜືອ ແຂວງຫົວພັນເນາະ ຫົວພັນ. ຊັ້ນຮຽນນີ້ເຮົາໃສ່ເປັນ ມ.4 ນະ ມ.4 ອັນນີ້ຍົກຕົວຢ່າງນະ ມ.4 ກົດເອັນເຕີປັບ ອອກມາເລີຍນະ ມັນກໍຈະອອກມາເຕີມຂໍ້ມູນໃຫ້ເຮົາເລີຍນະ ສັງເກດນີ້. ຜູ້ຕໍ່ໄປກໍຄືກັນນະ ເຮົາສາມາດເຕີມ ຂ້າພະເຈົ້າຈະຍົກຕົວຢ່າງວ່າເຕີມຈັກສາມຄົນນະ ທ້າວສອນໄພນະ ສອນໄພ ສີວິໄລ ອາຍຸນີ້ໃສ່ ເຮົາໃສ່ 14 ປີນະ 14 ປີ ຮຽນຢູ່ ບ້ານເກີດແມ່ນ ອັນນີ້ໃສ່ຢູ່ບ້ານທາດຫຼວງຊະນະ ໃສ່ເມືອງໄຊເສດຖາ ເສດຖາ ນະຄອນຫຼວງນະ ໃສ່ນະຄອນຫຼວງ ຊັ້ນຮຽນກໍໃສ່ເປັນ ມ.3 ເນາະ ຊັ້ນຮຽນເຮົາໃສ່ ມ.3 ຍົກຕົວຢ່າງນີ້ ເຮົາກົດເອັນເຕີປຶບ ນະ ມັນກໍຈະອອກມາເລີຍ ໝາຍຄວາມວ່າມັນຈະເຕີມຂໍ້ມູນໃຫ້ອອໂຕ້ ໝາຍຄວາມວ່າ ທີນີ້ເວລາເຮົາເກັບກຳຂໍ້ມູນ ເຮົາບໍ່ຈຳເປັນຕ້ອງໄປເລືອກເຊວນີ້ເຊວໃດ ຕ້ອງເຕີມຂໍ້ມູນຫຍັງເຂົ້າໄປ ບໍ່ຈຳເປັນ. ເຮົາພຽງແຕ່ເປີດບັອກເຮົາເຂົ້າມາ ແລ້ວກົດເຂົ້າບັອກຢ່າງດຽວ ເອັນເຕີ ເອັນເຕີ ມັນຈະໄປຕາມລຳດັບເລີຍເນາະ ບໍ່ຈຳເປັນຕ້ອງ ເຮົາຈະບໍ່ຈຳເປັນຕ້ອງເລື່ອນ ຢ່າງເຊັ່ນ ເລື່ອນແບບນີ້ລົງອີກນະ ເຮົາບໍ່ຈຳເປັນຕ້ອງເລື່ອນຂໍ້ມູນ ເລື່ອນໄປເລື່ອນມາຈັ່ງຊີ້ ບໍ່ຈຳເປັນນະ ພຽງແຕ່ເຮົາໂຊບັອກນີ້ຂຶ້ນມາ ແລ້ວເຮົາກໍຈະເລື່ອນຕໍ່ໄປເລີຍນະ. ແລະ ສົມມຸດວ່າເວລາທີ່ເຮົາຄລິກແລ້ວໆເນາະ ເຮົາຕ້ອງການຢາກເພີ່ມຂໍ້ມູນເຂົ້າໄປ ເຮົາກໍຄລິກໃສ່ໃນຕາຕະລາງນີ້ແຫຼະ ຂໍ້ມູນຕົວໃດກໍໄດ້ນະ ເຮົາຄລິກປຶບ ເວລານີ້ເຮົາຄລິກໃສ່ ມັນຈະອອກມາ ຄລິກໃສ່ຕາຕະລາງ ມັນຈະອອກມາເປັນຜູ້ທີໜຶ່ງນະ ບັນດາທ່ານສັງເກດເຫັນຢູ່ນີ້ ໜຶ່ງໃນສາມນະ one of ສາມນະ. ຕົວນີ້ໝາຍຄວາມວ່າມັນຈະມີ ປັດຈຸບັນນີ້ ພອນນີ້ແມ່ນຢູ່ອັນດັບທີໜຶ່ງຂອງໃນສາມເນາະ. ສະນັ້ນເຮົາຕ້ອງການເພີ່ມໃໝ່ເຂົ້າໄປ ແລ້ວເຮົາກໍພຽງແຕ່ເພີ່ມ new ເຂົ້າມາ ນະ ນິວປຶບ ເຮົາກໍ ຕົວຢ່າງວ່າທ້າວ ເຮົາໃສ່ສົມພອນເນາະ ສົມພອນ ນາມສະກຸນນີ້ ສອນໄຊ ຈັ່ງຊີ້ຊະເນາະ ອາຍຸໃສ່ 13 ປີນະ ບ້ານນາຂາມ ສົມມຸດເນາະ ນາຂາມ ເມືອງຄຳເນາະ ໃສ່ແຂວງຫຼວງພະບາງ ຍົກຕົວຢ່າງນີ້ ນັກຮຽນ ມ.2 ເນາະ ເຮົາກົດເອັນເຕີປຶບ ນະ ຂໍ້ມູນເຮົາຈະເພີ່ມເຂົ້າມາເລີຍເນາະ ຜູ້ທີສີ່ ສັງເກດເຫັນ ຜູ້ທີສີ່ຈະເພີ່ມເຂົ້າມາເລີຍ ໝາຍຄວາມວ່າຕາຕະລາງເຮົາບໍ່ຈຳເປັນຕ້ອງເລື່ອນໄປນັ້ນ ແລ້ວມື້ນີ້ຖ້າມັນຫຼາຍ ເຮົາຈະຊອກຂໍ້ມູນແນວໃດ? ງ່າຍເນາະ ເວລານີ້ເຮົາມີຂໍ້ມູນ ເຮົາຈະເປີດຕາຕະລາງ ສົມມຸດວ່າເຮົາຕ້ອງການເພີ່ມເຂົ້າໄປ ຫຼືຕ້ອງຫາຂໍ້ມູນນັກຮຽນຜູ້ໃດຜູ້ໜຶ່ງ ຫຼືວ່າລາຍຊື່ໃດລາຍຊື່ໜຶ່ງນະ ເຮົາກະຄລິກໃສ່ນີ້ ໂຊບັອກອອກມານະ ທ່ານມາເລືອກຕົວນີ້ນະ ໄຄຣເທີເຣຍນີ້ ເລືອກປຶບ ມັນຈະໂຊໃຫ້ຂໍ້ມູນ ໂຊນຂໍ້ມູນ ໂຊນຂໍ້ມູນຕົວນີ້ບໍ່ແມ່ນເຮົາປ້ອນຂໍ້ມູນ ໂຊນຂໍ້ມູນຕົວນີ້ເຮົາໃຊ້ເພື່ອຄົ້ນຫາເນາະ ເພື່ອຄົ້ນຫາລາຍຊື່ທີ່ເຮົາຕ້ອງການນະ. ປັດຈຸບັນສົມມຸດວ່າເຮົາມີການໃສ່ຂໍ້ມູນຜິດ ແລະ ເຮົາຕ້ອງການປ່ຽນແປງ ຍົກຕົວຢ່າງວ່າເຮົາຈະເອົານັກຮຽນເຮົາທ້າວຄອນເນາະ ເຮົາຈະພິມອາຍຸລາວຜິດ ຕົວຢ່າງວ່າຊີ້ ເຮົາຈະຊອກໃສ ເຮົາຈະຊອກຄອນກໍໄດ້ ຫຼືເຮົາຈະຖາມລາວວ່າ ລາວເກີດຢູ່ບ້ານ ນາມສະກຸນຫຍັງ ອາຍຸຈັກປີ ບ້ານເກີດເດນະ ເຮົາຈະຖາມຂໍ້ມູນໃນຕົວນີ້ ພິມຂໍ້ມູນດຽວ ກົດປຶບ ມັນຈະໂຊມາເຫັນວ່າຈຳນວນເທົ່ານັ້ນ. ຍົກຕົວຢ່າງວ່າໃສ່ຊື່ທ້າວຄອນນະ ເອັນເຕີປຶບ ນີ້ມັນຈະໂຊມາໃຫ້ເລີຍ ມີຄົນດຽວ ຢູ່ທີ່ອັນດັບທີເທົ່າໃດ ສອງໃນສີ່ນະ ຄອນ ສີສະຫວັດນະ ອາຍຸ 15 ປີ ຢູ່ບ້ານນາຕານນະ ຊຳເໜືອ ຫົວພັນນະ ມ.4 ຖ້າເຮົາຢາກຮູ້ວ່າ ຖ້າມັນມີຫຼາຍນະ ມັນຈະເລີ່ມຕົ້ນຜູ້ນີ້ເປັນຜູ້ທີໜຶ່ງ ແລ້ວເຮົາເລື່ອນໄປນະ ສະແດງວ່າເຮົາເລື່ອນປຶບ ມັນຈະບໍ່ເຄື່ອນໄຫວ ແລະ ເລື່ອນໄປທາງໜ້າເດ້ ມັນກໍບໍ່ເຄື່ອນໄຫວ ມັນມີຄົນດຽວ. ແຕ່ຖ້າມັນມີສອງຄົນ ມັນຈະເລື່ອນໄປຜູ້ທີສອງໃຫ້ເຮົາເຫັນເນາະ. ເຮົາກໍສາມາດແປງຂໍ້ມູນ ສົມມຸດວ່າເຮົາຕ້ອງການແປງຂໍ້ມູນນີ້ ພິມອາຍຸລາວຜິດເນາະ 16 ເອັນເຕີປຶບນະ ເຮົາກໍໃສ່ເອັນເຕີປຶບ ແນ່ ອາຍຸຂອງລາວກໍຈະປ່ຽນມາເປັນຫຍັງ 16 ປີນະ ສັງເກດເຫັນນີ້ ຈະເປັນ 16 ປີເລີຍນະ ໝາຍຄວາມວ່າເຮົາສາມາດແປງໄດ້ທຸກຂໍ້ມູນນະ ແລະ ສົມມຸດເຮົາຢາກຄົ້ນຫາຜູ້ໃໝ່ນະ ອັນນີ້ເຮົາບໍ່ຄົ້ນຫາຊື່ລະ ຄົ້ນຫາທ້າວຄອນຄືເກົ່າ ແຕ່ເຮົາມາຄົ້ນຫາປັດຈຸບັນອາຍຸລາວ 16 ປີ ເຮົາພຽງແຕ່ຖາມວ່າອາຍຸເຈົ້າຈັກປີນະ ສົມມຸດວ່າ ແຕ່ພະຍາຍາມຊອກ ຖ້າມັນຂໍ້ມູນຫຼາຍ ເຮົາພະຍາຍາມຊອກຕົວທີ່ມັນຈະ ທີ່ວ່າບໍ່ຕ່ຳກັນເນາະ ຕົວທີ່ມັນບໍ່ຕ່ຳກັນ ກໍຄືອາຍຸນີ້ຫຼາຍຄົນຈະຕ່ຳ ແລ້ວຢ່າງເຊັ່ນຊອກບ້ານເກີດເນາະ ຊອກຊື່ ຫຼືຊອກນາມສະກຸນ ມັນມີຕ່ຳແຕ່ບໍ່ຫຼາຍເນາະ. ຍົກຕົວຢ່າງ ຂ້ອຍຊື່ອາຍຸນະ ຂ້ອຍຄົ້ນອາຍຸ ອາຍຸເຈົ້າຈັກປີ ເຮົາໄດ້ 16 ປີ ກົດ 16 ປຶບ ເອັນເຕີປຶບ 16 ປີປຶບ ມັນຈະ ນີ້ເປັນ 14 ເນາະ ຂ້າພະເຈົ້າ 14 ເນາະ ກະໂດດລົງ 14 ປີປຶບ ອອກມາຈະທ້າວສອນໄພ ສີວິໄລນະ ແລ້ວເຮົາກົດເລື່ອນບໍ່ໄດ້ອີກ ກົດກັບເລື່ອນຫຼັງບໍ່ໄດ້ ກົດເລື່ອນຈະບໍ່ໄດ້ອີກເນາະ. ຕົວຢ່າງວ່າທ້າວຄອນເມື່ອກີ້ນະ ເຮົາໃສ່ 14 ນະ ເອັນເຕີປຶບ ເຮົາຈະເລື່ອນບໍ່ໄດ້ນະ ເລື່ອນໄປທາງໜ້າບໍ່ໄດ້ ເພາະວ່າຫຍັງ ເພາະວ່າບໍ່ມີຜູ້ອື່ນໃນນັ້ນ ມີແຕ່ລາວຄົນດຽວນະ ທ້າວສອນໄພນີ້ຄົນດຽວໃນອາຍຸ 14 ປີນະ. ເພາະສະນັ້ນ ຖ້າຜູ້ນີ້ຫາກມີການຜິດ ເຮົາກໍສາມາດອີດິດຕາມນີ້ ຍົກຕົວຢ່າງວ່າຂ້ອຍໃສ່ ສົມມຸດວ່າລາວຮຽນ ມ.4 ຂ້ອຍໄດ້ລົງໃສ່ ມ.3 ຂ້ອຍກໍມາປ່ຽນ ມ.4 ເອັນເຕີປຶບ ມາເບິ່ງຊັ້ນຮຽນຂອງທ້າວນະ ແນ່ ທ້າວສອນໄພກໍຈະເປັນ ກາຍມາເປັນ ມ.4 ນະ. ນອກເໜືອຈາກນັ້ນ ເຮົາສາມາດຊອກຫຍັງ ເຮົາຍັງສາມາດຊອກເປັນເກນເນາະ ເຮົາໃສ່ສູດ ຕົວຢ່າງວ່າ ອາຍຸໜ້ອຍກວ່າ 15 ເຮົາກໍກົດເອັນເຕີປຶບນະ ເຮົາຈະມີ ໜຶ່ງ ຄືຫຍັງ ມີທ້າວສອນໄພເນາະ ທ້າວສອນໄພ ຂໍໂທດເນາະ ເມື່ອກີ້ຫຼົງ ເຮົາເຄື່ອງໝາຍໜ້ອຍກວ່າ ທ້າວສອນໄພ ຜູ້ຕໍ່ໄປເດ້ ຄລິກປຶບ ຈະມີທ້າວສົມພອນ ອາຍຸ 13 ປີນະ ຈະມີສອງຄົນ ເລື່ອນຕໍ່ໄປໄດ້ອີກບໍ່? ບໍ່ມີແລ້ວເນາະ ບໍ່ມີແລ້ວນະ. ໝາຍຄວາມວ່າ ຖ້າເປັນຕົວເລກ ເຮົາສາມາດຊອກໜ້ອຍກວ່າ ໃຫຍ່ກວ່າ ຫຼືຊອກເທົ່າກັບເລີຍໄດ້ນະ. ເພາະສະນັ້ນ ຂ້າພະເຈົ້າກໍຫວັງວ່າຂໍ້ມູນຕົວນີ້ຈະຊ່ວຍໃຫ້ບັນດາທ່ານເອົາໄປນຳໃຊ້ຢູ່ໃນວຽກງານຕົວຈິງຂອງບັນດາທ່ານ ເວລາ ເຮົາເອົາຂໍ້ມູນເຂົ້າ ບໍ່ສະເພາະແຕ່ຂໍ້ມູນຂອງຄົນເນາະ, ຊື່ຂອງຄົນ ຫຼື ນັກຮຽນ ຫຼືວ່າອີ່ຫຍັງຕ່າງໆ ເຮົາສາມາດໄປນຳໃຊ້ຢູ່ໃນຊື່ລາຍການສິນຄ້າເນາະ. ຖ້າເຮົາເຮັດຮ້ານຄ້າທີ່ມີສິນຄ້າຫຼາຍ ເຮົາກໍສາມາດລາຍການສິນຄ້າ ສາມາດຊອກຫຍັງ ກຳນົດລະຫັດສິນຄ້າ ແລ້ວຈະຊອກໄດ້ສະບາຍເນາະ. ຂ້າພະເຈົ້າກໍຫວັງວ່າວິດີໂອຕົວນີ້ນະ ຈະຊ່ວຍໃຫ້ປະໂຫຍດບໍ່ໜ້ອຍກໍຫຼາຍ ສຳລັບຜູ້ທີ່ສົນໃຈ ແລ້ວມັກຮັກໃນການນຳໃຊ້ Excel ເຂົ້າໃນຊີວິດປະຈຳວັນນະ. ທ່ານໃດທີ່ເຫັນວ່າ ຖ້າວ່າຄິດວ່າມັນມີປະໂຫຍດ ກໍຊ່ວຍກົດໄລກົດແຊເນາະ ຫຼືຊ່ວຍກົດຕິດຕາມ ເພື່ອຕິດຕາມບົດຮຽນຈາກທີມງານຂອງພວກເຮົາໃນຄລິບຕໍ່ໄປ. ເຈົ້າ ຂໍຂອບໃຈ.